ຕາມພະວິໄນນີ້ ພະສົງເຮົາຕາມພາສາເນາະ ເພາະວ່າເພິ່ນຕັດໄວ້ໃນພະໄຕປິດົກຄັກແນ່ ຂ້ານ້ອຍກໍບໍ່ຈື່ເຫຼັ້ມຈື່ໜ້າມັນ ແຕ່ໃນຫົວແດງເຄີຍອ່ານ ກໍຈຳບໍ່ໄດ້ ແຕ່ວ່າຕ້ອງໄປປືດຄືນ. ເພິ່ນຕັດໄວ້ຄວາມເຄົາລົບນີ້ນະ ໜຶ່ງ ຊາຕິວຸດ ເຄົາລົບດ້ວຍຊາດ ຄືຕະກຸນສູງກວ່າ ເຊັ່ນວ່າຕະກຸນກະສັດຢ່າງນີ້ເປັນຕົ້ນ ແລະກະຕາມລຳດັບປະເທດຊາດບ້ານເມືອງ ເຄົາລົບຜູ້ນຳບັນພະບຸລຸດ ຜູ້ທຳປະໂຫຍດໃຫ້ປະເທດຊາດບ້ານເມືອງຫຍັງຕ່າງໆນະ ອັນນີ້ຖືວ່າເຮົາຄວນເຄົາລົບຕາມລຳດັບ ຕາມຊາດ ຕາມຕະກຸນແດ່ ຕາມຄຸນງາມຄວາມດີແດ່. ສອງ ຄຸນນະວຸດ ຄືເຄົາລົບຜູ້ມີຄວາມຮູ້ ຄວາມດີ ຄວາມເກັ່ງ ຄວາມສະຫຼາດກວ່າເຮົາ ເຖິງແມ່ນຊິນ້ອຍ ເຮົາກໍຕ້ອງເຄົາລົບໄດ໋. ໂດຍສະເພາະເພິ່ນເທດ ເພິ່ນສະແດງທຳໄດ້ ເອົາທຳຄຳສອນຂອງພະພຸດທະເຈົ້າ ເພິ່ນເວົ້າຖືກຕ້ອງຕາມທຳຕາມວິໄນ ເພິ່ນມີຄວາມຮູ້ ຄວາມສາມາດ ຄວາມເກັ່ງ ຄວາມດີກວ່າເຮົາ ເຮົາກໍຕ້ອງສັນລະເສີນ ຕ້ອງເຄົາລົບເພິ່ນໄດ໋. ຊິນ້ອຍກໍຢ່າ ເປັນລູກເປັນຫຼານເຮົາກໍຕາມໄດ໋ ເຂົ້າໃຈຈັ່ງຊັ້ນ. ສາມມາແຫຼະ ຄຸນນະວຸດ ບໍ່ແມ່ນ ໄວຍະວຸດ ເຄົາລົບໃນໄວ ໂດຍອາຍຸເພິ່ນຫຼາຍກວ່າເຮົາ ເຮົາກໍຕ້ອງເຄົາລົບຕາມນັ້ນ. ບາດພະສົງສາມະເນນເຮົານີ້ ເຄົາລົບຕາມອາຍຸພັນສາເນາະ ເຖິງຊິບວດລື່ນກັນຊົ່ວໂມງໜຶ່ງ ມື້ໜຶ່ງ ວັນໜຶ່ງ ເຮົາກໍຕ້ອງເຄົາລົບ. ອັນໂຕນີ້ໄດ້ສຳຄັນເດ້ຂະນ້ອຍ ເວລາລື່ນກັນນາທີໜຶ່ງ 2 ນາທີ ກໍຕ້ອງເຄົາລົບກັນ ພະສົງເຮົານີ້ ໂຕນີ້ແຫຼະສຳຄັນຂະນ້ອຍ. ຖ້າເຮົາຕາມທຳວິໄນທີ່ພະສາສະດາເຮົາຕັດໄວ້ວາງໄວ້ ພະສົງເຮົານີ້ເຄົາລົບຕາມພັນສາຂະນ້ອຍ ສ່ວນອາຍຸເຮົາກໍເຄົາລົບເພິ່ນ ອາຍຸເພິ່ນຫຼາຍ ເພິ່ນເຮັດຫຍັງບໍ່ໄດ້ ຢ່າງໜ້ອຍເພິ່ນຢູ່ນຳເຮົາ ເພິ່ນຮັກສາກາຍ ວາຈາ ໃຈ ເພິ່ນຮັກສາລົມເພິ່ນກໍແລ້ວແຕ່ ແຕ່ເຮົາເຄົາລົບຕາມນັ້ນ. ເພາະສະນັ້ນແລ້ວ ມື້ນີ້ເຮົາມາທຳຄາລະວະສົມມາ ຫຼືວ່າທຳສາມະຈີກຳ ໂຕນີ້ຂ້ານ້ອຍກະຢາກເຮັດປັກດັນມາແຕ່ນານແລ້ວ ຕັ້ງແຕ່ຍາທ່ານເຜີຍເຂົ້າມາເປັນເຈົ້າເມືອງພຸ້ນ ຢາກໃຫ້ເປັນຮີດເປັນຄອງໄວ້ ຢາກໃຫ້ເປັນ